ໄດ້ຫຼາຍຕົ້ນ ຫຼາຍຕົ້ນເດ້ນີ້ ແບບວ່າ ເຈົ້າ ສະບາຍດີ ສະບາຍດີ. ຕອນນີ້ຖືວ່າເຮົາມາສວນເນາະ ທີ່ເຂົາເວົ້າເຮັດການກະເສດກໍບໍ່ແມ່ນເນາະ ແຕ່ວ່າການກະເສດໃນເຂດນີ້ ໃນເມືອງປາກຊ່ອງແມ່ນໜັກໆ ແມ່ນຕົວກາເຟທຸກທ່ານເນາະ ຕົວກາເຟເນາະ ທີ່ວ່າທາງຊາວກະເສດຂອງເພິ່ນເນາະ ຊອກຫາເນາະ ປຸ໋ຍທີ່ດີ ປຸ໋ຍທີ່ນຳໃຊ້ເນາະ ທີ່ວ່າໃຊ້ແລ້ວຕອບໂຈດທຸກ ເອີ້ນວ່າທຸກຂະບວນການຂອງສານອາຫານວ່າຊັ້ນຊະ. ແຕ່ວ່າມື້ນີ້ເຮົາມາເລີນເນາະ ມາເລີນເບິ່ງສວນທີ່ວ່ານຳໃຊ້ປຸ໋ຍເກົ້າກະເສດນາໂນເນາະ ເຊິ່ງວ່າເຮົາກໍເຫັນວ່າຜົນລັບເນາະ ທີ່ວ່າແຕກຕ່າງກັບສວນອື່ນໆເນາະ ແມ້ກະທັ່ງວ່າສວນນີ້ກັບສວນທາງຂ້າງເນາະ ແຕ່ວ່າຄວາມແຕກຕ່າງມັນຖືວ່າແຕກຕ່າງກັນຢ່າງສິ້ນເຊີງທຸກທ່ານເນາະ. ແຕ່ວ່າເຮົາກໍພາຢູ່ໃນຄະນະຂອງເຮົາເນາະ ມາກວດສອບ ຫຼືວ່າມາຕິດຕາມເນາະ ວ່າປຸ໋ຍເຮົານີ້ເປັນພຽງຂ່າວລືບໍ່ ຫຼືວ່າເປັນຄວາມຈິງເນາະ. ສະນັ້ນວ່າມາເຫັນຄວາມຈິງເນາະ ແລ້ວກະເຫັນກະຄືຈັ່ງຊີ້ແຫຼະທຸກທ່ານເນາະ. ມາເບິ່ງນີ້ ມີເຂົາກະສອບເພິ່ນເນາະ ມາເບິ່ງນີ້ ກະສອບຖິ້ມ ຍັງຖິ້ມໄວ້ເຫັນຢູ່ທຸກທ່ານເນາະ ຍັງຖິ້ມໄວ້ເຫັນຢູ່ນີ້ເນາະ. ຄວາມຈິງວ່າມວຍມັນກະສອບໃໝ່ເດີນີ້ ເບິ່ງຂາບໄປເລີຍ ເບິ່ງຂາບໄປເລີຍວ່າຄວາມເກົ່າຄວາມຫຍັງຕ່າງໆເນາະ. ຕົວນີ້ເຫັນບໍ່ ນີ້ຖືວ່າເພິ່ນໄດ້ໃຊ້ຈິງວ່າຊະເນາະ ເພິ່ນໃຊ້ຈິງເນາະ ໃນຕົວປຸ໋ຍເນາະ ໃນຕົວປຸ໋ຍ. ສະນັ້ນວ່າຄວາມຊັດເຈນ ເຫັນຊັດວ່າ ເອົາງ່າຍໆຄືບໍ່ຮູ້ຊິວ່າເນາະ ເພາະວ່າເບິ່ງແລ້ວຈົນໄດ້ຄ້ຳເອົາເນາະ ບໍ່ວ່າລຳຕົ້ນ ຫຼື ກິ່ງກ້ານຕ່າງໆນີ້ ຄວາມຊັດເຈນຖືວ່າບໍ່ວ່າແຕ່ 100% ເນາະ 250% ກໍວ່າໄດ້ວ່າຊະເນາະ. ນີ້ໝາກເນາະ ແລ້ວກໍຕົ້ນພວກນີ້ທີ່ຈິງຫັ້ນ ຄືມັນເປັນຕົວສ້ອມ ເຂົາປູກມາໄດ້ 10 ກວ່າປີ ແມ່ນ ໆ ແລ້ວເຂົາຊິຕັດຖິ້ມແລ້ວ 10 ກວ່າປີ ຄືວ່າສ້ອມຄືນຊື່ ໆ ສ້ອມຄືນຊື່ໆ ແລ້ວບໍ່ແມ່ນຕົ້ນໃໝ່. ທີ່ຈິງຄັນບໍ່ເຈີກັບປຸ໋ຍຕົວນີ້ແມ່ນຕັດຖິ້ມໝົດແຫຼະ ທີ່ຈິງຕັດຖິ້ມ ແຕ່ວ່າຕົວນີ້ແມ່ນ ທີ່ຈິງປຸ໋ຍຕົວນີ້ມາລອງເບິ່ງເນາະ ແຕ່ວ່າເປັນປີທີສອງ ແຕ່ວ່າເພິ່ນໄດ້ສ້ອມເອົາ ແຕ່ວ່າຜົນລັບເທົ່າກັບປຸ໋ຍປູກໃໝ່ເລີຍ ຖືຜົນລັບເນາະ ເທົ່າກັບປຸ໋ຍປູກໃໝ່ເນາະ ຄວາມວ່າມັນງາມແລະໝາກວ່າຊະເນາະ ຕອບໂຈດໄດ້ຢ່າງຊັດເຈນວ່າຊະເນາະ. ນີ້ຄືສວນທີ່ເພິ່ນປູກເນາະ ປູກມາຫຼາຍປີແລ້ວ ແຕ່ວ່າມັນນຳໃຊ້ຂອງເຮົາຖືວ່າຄວາມຊັດເຈນເນາະ ຄວາມຊັດເຈນກໍຖືວ່າບໍ່ທຳມະດາທຸກທ່ານເນາະ. ແຕ່ລະຈຸດແຕ່ລະບ່ອນທີ່ວ່າໄດ້ນຳໃຊ້ປຸ໋ຍເຮົາກໍ ເຮົາເບິ່ງແລ້ວກໍແມ່ນສາມາດເວົ້າໄດ້ໄອຫຼັງວ່າຊະເນາະ ບໍ່ແມ່ນແຕ່ວ່າສະເພາະຂອງບໍລິສັດເປັນຜູ້ເວົ້າ ແຕ່ວ່າທາງຊາວກະເສດຕະກອນເນາະ ກໍຄືເຈົ້າຂອງສວນ ເຈົ້າຂອງຟາມຕ່າງໆ ເພິ່ນໄດ້ໃຊ້ຈິງໆ ແລ້ວກໍເຫັນຜົນລັບຈິງໆເນາະ ນະ ຄືເຮົາເຫັນມື້ນີ້ແຫຼະທຸກທ່ານ ມາເບິ່ງເນາະ ເປັນສວນທີ່ໃຊ້ປຸ໋ຍເກົ້າກະເສດນາໂນຂອງເຮົາເນາະ. ມີແຕ່ຜູ້ໃດເນາະ ມີຄວາມສົນໃຈເລື່ອງລາວຂອງການກະເສດເນາະ ຢາກສຶກສາເອົາຂໍ້ມູນ ສຶກສາເອົາຄວາມເປັນໄປໄດ້ແນວໃດເນາະ ກໍສາມາດເຂົ້າມາສອບຖາມກັບບໍລິສັດພລາສໂກລາວໄດ້ ຫຼືວ່າຕົວແທນຈຳໜ່າຍຂອງປຸ໋ຍເກົ້າກະເສດນາໂນທີ່ເມືອງປາກຊ່ອງໄດ້ເລີຍເນາະ. ເພາະວ່າໃນປຸ໋ຍຂອງເຮົານີ້ກໍຄືໃນເມືອງປາກຊ່ອງແມ່ນຕິດທັອບ 10 ເວົ້າງ່າຍຊະເນາະ ໃນຂົງເຂດນີ້ແລ້ວ ໃນການໃຊ້ປຸ໋ຍເກົ້າກະເສດນາໂນເຮົານີ້ເນາະ. ນີ້ຄືພາບລວມຂອງເຮັດການກະເສດໂດຍຕົງໃນຂົງເຂດເມືອງປາກຊ່ອງ ຄືປຸ໋ຍເກົ້າກະເສດນາໂນນີ້ລະເນາະ. ເຈົ້າ ສະບາຍດີ ສະບາຍດີເນາະ. ຕອນນີ້ເຮົາມາເບິ່ງຊ່າງປຸ໋ຍເກົ້າກະເສດນາໂນເຮົາເນາະ ເຊິ່ງເປັນຕົວແທນຂາຍທີ່ເມືອງປາກຊ່ອງ ຈຳປາສັກເນາະ. ເພາະວ່າເຮົາມີຄະນະເຮົາມາເບິ່ງເນາະ ໃນການຈຳໜ່າຍປຸ໋ຍຂອງເກົ້າກະເສດນາໂນເຮົາເນາະ ຄືວ່າພາຍຫຼັງທີ່ເຮົາລົງສວນທີ່ໃສ່ປຸ໋ຍເຮົາແລ້ວ ແລ້ວກໍມາເບິ່ງວ່າຈຸດທີ່ຈຳໜ່າຍທີ່ເມືອງປາກຊ່ອງເຮົາເນາະ ຮູ້ສຶກວ່າມີຈຸດໃຫຍ່ ມື້ກ່ອນທີ່ເຮົາລົງມາກໍຄືວ່າມີຢູ່ກວ້າງເນາະ ເປັນປຸ໋ຍຂອງບໍລິສັດພລາສໂກລາວ ປຸ໋ຍເກົ້າກະເສດນາໂນເນາະ ຕິດຕາມນຳກັນພາຍໃນ. ປຸ໋ຍເບິ່ງຕົວຢ່າງໃຫ້ທຸກຄົນ ງາມ ງາມຄືປຸ໋ຍ ຕົວປຸ໋ຍເນາະ ປຸ໋ຍໃສ່ກົກກາເຟແລ້ວງາມ ເນາະ ໃນທົ່ວປາກຊ່ອງແມ່ນມີຈຸດນີ້ເນາະ ທີ່ບ່ອນຈຳໜ່າຍຂອງປຸ໋ຍເກົ້າກະເສດນາໂນເຮົາເນາະ ຄືວ່າຜູ້ໃດຕ້ອງການ ຜູ້ໃດສົນໃຈຕ່າງໆເນາະ ຄືວ່າພົວພັນກັບສະມາຊິກເຮົາເນາະ ຫຼືພົວພັນໃນຂົງເຂດ ແລ້ວກໍສາມາດມາຮັບເອົາໄດ້ທີ່ຈຸດນີ້ເນາະ ກໍຄືຕົວແທນຈຳໜ່າຍຂອງປຸ໋ຍເກົ້າກະເສດນາໂນເຮົາ ກໍຄືຕົວແທນຂອງພລາສໂກລາວ ກໍແມ່ນເປັນຈຸດໃຫຍ່ຈຸດໜຶ່ງຂອງເມືອງປາກຊ່ອງເນາະ. ເຂົ້າມາຊົມໄດ້ທຸກທ່ານເນາະ ໃນເມືອງປາກຊ່ອງເຮົາ.